ຫຍັງເດ້ເນາະ? ສະບາຍດີເດີນ້ອງນ້ອຍ. ໂອເຄ ໂອ້ຍ ເຮັດອັນນັ້ນ ເຮັດຫຍັງກິນນີ້? ຂົ້ວຊີ້ນໝູ. ຂົ້ວຊີ້ນໝູ ໂອ້. ພີ່ນ້ອງ ເປີດພາບມາ ພີ່ນ້ອງເອີຍ ມື້ວານບ່າວຊາຍກໍໄດ້ເຂົ້າມາ ພີ່ນ້ອງເອີຍ ແຕ່ວ່າຄືທີ່ເຫັນ ພີ່ນ້ອງ ເພາະວ່າອັນນັ້ນ ໄມຂອງບ່າວຊາຍ ວ່າຊິຖ່າຍຄລິບ ຊິເອົາເຂົ້າ ພີ່ນ້ອງເອີຍ ແຕ່ມັນຫຼຸດມື ພີ່ນ້ອງເອີຍ ຮັກສາ ສຸດທີ່ຮັກສາ ພີ່ນ້ອງ. ໂອ້ ບ່າວຊາຍກໍຈົນຖ່າຍຄລິບມື້ວານນີ້ກັບໂທລະສັບກະອັນນັ້ນ ພີ່ນ້ອງເອີຍ ຖ່າຍໄດ້ 10 ນາທີ ມາເບິ່ງ ເຫຼືອ 3 ນາທີ ພີ່ນ້ອງເອີຍ ຢູ່ວິດີໂອ ກໍເລີຍບໍ່ໄດ້ລົງຄລິບ ພີ່ນ້ອງເອີຍ ມື້ວານນີ້ ແຕ່ບ່າວຊາຍຖ່າຍໄປແລ້ວ ພີ່ນ້ອງ ແຕ່ບໍ່ໄດ້ລົງຄລິບ ກໍຂໍໂທດຂໍອະໄພເດີ ພີ່ນ້ອງເອີຍ. ໂອເຄ ພີ່ນ້ອງ ກະຢູ່ເຮືອນທັງນ້ອງນ້ອຍກັບນ້ອງໃໝ່ຄືເກົ່າ ພີ່ນ້ອງເອີຍ. ນີ້ ຢູ່ກັບຊ່າງອີ່ຫຍັງເຕັມ ພີ່ນ້ອງເອີຍ ເພາະວ່າເພິ່ນເຂົ້າມາຄູ່ມື້ເລີຍ ພີ່ນ້ອງ. ມື້ນີ້ກະທັງອັນນັ້ນ ບໍລິສັດສັງກະສີ ພີ່ນ້ອງ ລູກຕິ່ງເຂົ້າມາແລ້ວເດີ ພີ່ນ້ອງ ເຂົ້າມາສົ່ງແລ້ວ ທາງເຮືອນນ້ອງນ້ອຍ. ມື້ອື່ນພຸ້ນແຫຼະ ທາງຊ່າງເພິ່ນກະຊິໄດ້ມຸງ ພີ່ນ້ອງເອີຍ. ໂອ້ ກະດີໃຈນຳນ້ອງ ພີ່ນ້ອງ ກະມາຕໍ່ຈາກຄລິບອ້າຍບ່າວໂກ້ອີກ ພີ່ນ້ອງ. ມື້ນີ້ເພິ່ນອັບເດດໄປແລ້ວ ພີ່ນ້ອງເອີຍ ແຕ່ບ່າວຊາຍກະຕໍ່ຈາກຄລິບອ້າຍ ກະເລີຍໄດ້ເປີດຄລິບ ພີ່ນ້ອງເອີຍ ມາຖ່າຍ. ໂອເຄ ພີ່ນ້ອງເອີຍ ກ່ອນອື່ນກະກາບທັກທາຍສະບາຍດີເດີ ພີ່ນ້ອງໝົດສູ່ຄູ່ສູ່ຄົນ ພີ່ນ້ອງ ບໍ່ວ່າຈະເປັນພາຍໃນ ຫຼືວ່າຕ່າງປະເທດ ກະກາບສະບາຍດີ ພີ່ນ້ອງ ເຂົ້າສູ່ຊ່ອງບ່າວຊາຍ Channel ຄືເກົ່າຄືເດີມ ພີ່ນ້ອງເອີຍ. ບ່າວຊາຍກະ ມື້ວານນີ້ກະຄືທີ່ວ່າແຫຼະ ພີ່ນ້ອງເອີຍ ໄດ້ຖ່າຍໄປແລ້ວ ພີ່ນ້ອງ ແຕ່ວ່າໂທລະສັບບ່າວຊາຍມັນອັນນັ້ນ ພີ່ນ້ອງເອີຍ ຖ່າຍໄປໄດ້ 10 ປາຍນາທີ ພີ່ນ້ອງ ບັດກົດເຂົ້າໄປກະເຫຼືອ 3 ນາທີ ພີ່ນ້ອງເອີຍ. ໂອ້ ກະເລີຍບໍ່ໄດ້ລົງຄລິບ ພີ່ນ້ອງເອີຍ. ມື້ນີ້ກະເລີຍຊິໄດ້ຖ່າຍມາໃໝ່ອີກ ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ໄປ ພີ່ນ້ອງ ໄປເບິ່ງທາງຊ່າງວ່າຮອດໃສຮອດໃສແລ້ວ. ມື້ນີ້ທາງຊ່າງເພິ່ນເຂົ້າມາ ພີ່ນ້ອງເອີຍ ກະດົນແຫຼະ ບ່າວຊາຍບໍ່ໄດ້ເຂົ້າມາອັບເດດ ແຕ່ວ່າເຂົ້າມາ ພີ່ນ້ອງ ເຂົ້າມາຊ່ວຍຕະຫຼອດ ແຕ່ວ່າບໍ່ໄດ້ລົງມື້ວານນີ້ ພີ່ນ້ອງເອີຍ ກະເຂົ້າມາກັບອ້າຍບ່າວໂກ້ ພີ່ນ້ອງ. ມື້ນີ້ກະເລີຍເຂົ້າມາອີກ ທາງອ້າຍເພິ່ນ ມື້ວານນີ້ກະເຂົ້າມາ ພີ່ນ້ອງ ເພິ່ນຊື້ໝີ່ ບ່າວຊາຍກະດີໃຈ ພີ່ນ້ອງ. ມື້ນີ້ເພິ່ນກະຊື້ປາທູ ແລ້ວກະຊີ້ນໝູ ພີ່ນ້ອງເອີຍ ທາງອ້າຍບ່າວໂກ້ກະເຂົ້າມາພ້ອມກັນແຫຼະ ພີ່ນ້ອງເອີຍ. ແຕ່ຊິໄປຖາມອັນນັ້ນ ທາງນ້ອງໆເພິ່ນແດ່ ພີ່ນ້ອງເອີຍ ທາງອ້າຍບ່າວໂກ້. ນີ້ຊ່າງ ພີ່ນ້ອງເອີຍ ເວລາຕອນນີ້ກະ 3 ໂມງ 4 ໂມງແລ້ວ ພີ່ນ້ອງເອີຍ. ຖືວ່າບ່າວຊາຍກະເຂົ້າມາຊ້າແດ່ໜ້ອຍໜຶ່ງ ພີ່ນ້ອງ ວ່າຊິເຂົ້າມາແຕ່ເຊົ້າ ພີ່ນ້ອງເອີຍ. ໂອ້ ຊ່າງເພິ່ນກະໄດ້ນັ່ງພັກແລ້ວ ພີ່ນ້ອງເອີຍ. ແຕ່ວ່າຄົນໜຶ່ງຢູ່ຫຼັງຄາພຸ້ນ ພີ່ນ້ອງເອີຍ ເພິ່ນຍັງບໍ່ທັນພັກ ເພາະວ່າງານຍັງບໍ່ທັນແລ້ວ ພີ່ນ້ອງເອີຍ. ຊ່າງທັງສ່ຽວຂອງພໍ່ນ້ອງໃໝ່ກັບນ້ອງນ້ອຍແຫຼະ ພີ່ນ້ອງເອີຍ. ເພິ່ນກະມາຊ່ວຍ ເພິ່ນວ່າຊ່ວຍອີກແຮງ ຊ່ວຍ ພີ່ນ້ອງເອີຍ ຊ່ວຍແບບເອົາແຮງນີ້ແຫຼະ. ເພິ່ນວ່າຊ່ວຍ ແລ້ວກະທັງໃຫ້ນ້ອງໆກັບນ້ອງໃໝ່ໄປຊ່ວຍແຮງເພິ່ນ ພີ່ນ້ອງ. ເພິ່ນມາຊ່ວຍເຮັດເຮືອນ ແລ້ວຈາກເຮັດເຮືອນແລ້ວ ຍາມຫຼົກເຜືອກຫຼົກມັນ ຫຼືວ່າຍາມດຳໄຮ່ດຳນາ ກະໃຫ້ທັງນ້ອງໃໝ່ກັບນ້ອງນ້ອຍໄປຊ່ວຍທາງອ້າຍຊ່າງເພິ່ນອີກ ພີ່ນ້ອງເອີຍ. ກະຖືວ່າສົມວ່າຊ່າງອີ່ຫຼີ ພີ່ນ້ອງເອີຍ ຖືວ່າລະອຽດງາມອີ່ຫຼີ ຫຼັງຄາ ພີ່ນ້ອງ. ທາງຫົວໜ້າຊ່າງ ພີ່ນ້ອງເອີຍ. ແຕ່ວ່ານ້ອງນ້ອຍກັບນ້ອງໃໝ່ຢູ່ອັນນັ້ນ ພີ່ນ້ອງ ຍັງເຮັດກິນໃຫ້ຊ່າງ ເພາະວ່າຊິໄດ້ເຂົ້າ 3 ໂມງ ພີ່ນ້ອງ ເພາະວ່າ 4 ໂມງ 5 ໂມງ ຊ່າງເພິ່ນກະເລີກແລ້ວ ເພິ່ນກະເລີຍ ເຮັດກິນຖ້າຢູ່ໃນເຮືອນ. ດຽວຊິເຂົ້າໄປຖ່າຍເພິ່ນອີກພີ່ນ້ອງ ວ່າເພິ່ນເຮັດຫຍັງເດ້ກິນ ເຮັດແນວໃດພີ່ນ້ອງ. ແຕ່ວ່າຂອງກິນອ້າຍບ່າວໂກ້ເພິ່ນຊື້ມາ ແຕ່ວ່າທາງນ້ອງນ້ອຍກັບນ້ອງໄມວ່າເພິ່ນຊິເຮັດຫຍັງກິນ ດຽວບ່າວຊາຍເຂົ້າໄປຖ່າຍ. ແຕ່ວ່າຕອນນີ້ອັບເດດທາງຊ່າງກ່ອນພີ່ນ້ອງ ທາງເຮືອນຊ່າງ ວ່າເພິ່ນຮອດໃສແລ້ວ ຮອດໃສແລ້ວ ແບບຂາດຫຍັງແດ່. ຖືວ່າຊ່າງກໍຫຼາຍຄົນພີ່ນ້ອງເອີຍ ຫ້າຄົນ ຖືວ່າໄວສົມຄວນພີ່ນ້ອງເອີຍ. ໄປຫາຊ່າງໄປ. ສະບາຍດີເດີ. ໂດຍ ສະບາຍດີ. ໂດຍ. ໂອ້ ຊ່າງ ເອົາມືແດ່ ເອົາມືແດ່ ມືຕັດສະຫຼາ ໃຫ້ຊ່າງວ່າມືເລີຍ ເອົາມາ ຕັດເລີຍຢູ່ເຮືອນມາ ເອົາຢູ່ເຮືອນເລີຍ. ໂອ້ຍ ຊ່າງຢູ່ຫຼັງຄາເພິ່ນພີ່ນ້ອງເອີຍ. ມື້ນີ້ຍັງອັນນັ້ນ ຄັນໄດພີ່ນ້ອງ ເຮັດຄັນໄດ. ເມື່ອວານນີ້ກໍທາງອ້າຍເພິ່ນອັບເດດແລ້ວພີ່ນ້ອງ ທາງອ້າຍບ່າວໂກ້ພີ່ນ້ອງ ຊ່ອງອ້າຍບ່າວໂກ້ ອັບເດດກັບຊ່ອງອ້າຍບ່າວມິກພີ່ນ້ອງເອີຍ. ແຕ່ວ່າມື້ອື່ນນີ້ເພິ່ນຊິມຸງເລີຍເນາະ ຄືມື້ອື່ນ ເພາະວ່າສັງກະສີກໍທາງອ້າຍບ່າວເຈັບເພິ່ນກໍໄດ້ສັ່ງມາແລ້ວພີ່ນ້ອງ ກໍມາສົ່ງມື້ນີ້ພີ່ນ້ອງ ຕອນເຊົ້າ ທາງຊ່ອງບ່າວໂກ້ເພິ່ນອັບເດດສົ່ງ. ສະບາຍດີເດີນາຍ ບ່າວນາພາເພີນພີ່ນ້ອງ ເພິ່ນມາຊ່ວຍວຽກທາງນ້ອງນ້ອຍນ້ອງໄມເຮັດເຮືອນພີ່ນ້ອງເອີຍ. ຊ່າງ ອ້າຍບ່າວໂກ້ພີ່ນ້ອງ. ສະບາຍດີເດີອ້າຍ. ສະບາຍດີເດີ ບ່າວຊາຍ ມານັ່ງເບິ່ງເອີຍ ເດີນຖືກຫົວເລີຍ ລອງຖືກຫົວເດ້. ໂອ້ນະ ມັນບໍ່ອັນນັ້ນ ມັນບໍ່ເລືອກ ມັນບໍ່ເລືອກໜ້າເດ້ບັດນີ້ ຫຼົ່ນລົງມາປຸບ ໜ້າພີ່ນ້ອງເອີຍ. ຫຼົ່ນລົງມານີ້ຫົວຍັບເລີຍນະ. ຖືວ່າສ່ຽງເຕີບເດ້ພີ່ນ້ອງ. ນີ້ບໍ່ ຕັດມື້ວານ? ຮະ? ຕອນເຊົ້າບໍ່ຕັດ? ເຊົ້ານີ້ຕັດ. ໂອ້ ເພື່ອຊິໄດ້ ມັນຍາກດີເນາະ. ສອງເຄື່ອງຕັດ ຕັດສອງເຄື່ອງ ຄົນສີ່ຄົນ ຫ້າຄົນ ບໍ່ໄດ້ ບໍ່ໄດ້ຂຸດດິນເນາະ ຍາກແດ່ເລີຍ. ຢ້ານຖືກຫີນອີກອັນນັ້ນເນາະ. ຄັນໄດ້ເບິ່ງນີ້ເບິ່ງນັ້ນ ນ້ອງອັນນັ້ນເນາະ ຍັງບໍ່ທັນເຫັນເຂົ້າກ້ອງເລີຍ. FC ກໍຖາມຢູ່ ນ້ອງເພິ່ນ ນ້ອງເພິ່ນອີກຄົນວ່າໄປໃສ ເພິ່ນໄປໂຮງຮຽນເນາະ. ໄປໂຮງຮຽນພີ່ນ້ອງເອີຍ. ສັງກະສີຈັກແຜ່ນ? ສັງກະສີ ບໍ່ໄດ້ນັບນີ້ ບໍ່ໄດ້ນັບ ນັບບໍ່ທັນ ຂ້ອຍມາຍັງບໍ່ທັນ. ໂອ້ ມາມື້ເຊົ້າບໍ່ທັນ ບໍ່ວ່າຈັກແຜ່ນ ຈັກແຜ່ນເນາະ. ໄປເບິ່ງກ່ອນ ນັບບໍ່ໄດ້ດອກ ເຂົາປຸງແຕ່ງກັນນະ. ອ້າວ ພີ່ນ້ອງ ສັງກະສີຖືວ່າງາມເຕີບ ສັງກະສີລູກຕິ່ງນີ້ ຈັກແຜ່ນ ໂອ້ ບັງໜັກ ພີ່ນ້ອງເອີຍ. ບັດຊິມຸງນີ້ ຊິບໍ່ເລືອກເອົາເທື່ອລະແຜ່ນລະແຜ່ນບໍ່ນີ້? ຕົວນີ້ກັນ ມຸງແຜ່ນຍາວແລ້ວເນາະ ກ່ອນເນາະຊ່າງ ມຸງແຜ່ນຍາວນີ້ບໍ່ກ່ອນ? ໂອ້ ໂອ້ ເພາະວ່າຄັນເຮົາມຸງຕົວເທິງແລ້ວ ເຮົາກັນຫັ້ນ ມັນຊິຍາກ ຍາກບ່ອນອັນນັ້ນເນາະ ບ່ອນຕິດຄັນໄດ ແຕ່ກໍຕ້ອງ ມັນບໍ່ມີຕິຕົວສັ້ນນີ້ເນາະ. ມີຢູ່ບໍ່ ກໍມີຢູ່ ແຕ່ວ່າຄັນວ່າບໍ່ພໍກໍເຮົາຕັດເອົາ. ໂອ້ ພີ່ນ້ອງເອີຍ ໂອ້ ພີ່ນ້ອງ. ພີ່ນ້ອງເອີຍ ຢາກຍາກເຕີບແດ່ ເພາະວ່າຕ້ອງໄດ້ດຶງເອົາຕົວຍາວນີ້ກ່ອນແຫຼະ ມຸງພີ່ນ້ອງ. ແຕ່ວ່າເພິ່ນຊ່າງວ່າຊິມຸງຢູ່ບ່ອນອັນນັ້ນກ່ອນ ນີ້ ບ່ອນຕີນຄັນໄດນີ້ພີ່ນ້ອງເອີຍ. ແຕ່ວ່າເຄື່ອງທາງອ້າຍເບົາເຈັບເພິ່ນສັ່ງຮຽບຮ້ອຍພີ່ນ້ອງ ມາຮຽບຮ້ອຍແລ້ວ. ກໍດີໃຈກັບນ້ອງທີ່ໄດ້ແຜ່ນສັງກະສີລູກຕິ່ງພີ່ນ້ອງເອີຍ. ໂອ້ ແຕ່ນີ້ຍັງຊ່າງຍັງເຮັດບັນໄດຢູ່ ແລ້ວບັນໄດພຸ້ນແຫຼະ ເພິ່ນວ່າຍັງຊິມຸງບົນບັນໄດອີກ ເພິ່ນວ່າ. ໂອ້ ພີ່ນ້ອງເອີຍ ກໍຊ່ວຍໆກັນອັບເດດພີ່ນ້ອງເອີຍ ເພາະວ່າສົງສານນ້ອງເພິ່ນນັ້ນແຫຼະພີ່ນ້ອງເອີຍ. ນີ້ ວ່າຊ່າງເພິ່ນວ່າຊິມຸງນີ້ ບ່ອນນີ້ ບ່ອນທີ່ວ່າຊ່າງເພິ່ນເຮັດນີ້ແຫຼະພີ່ນ້ອງເອີຍ. ໄປຫຍັງ? ສູ້ໆເດີຊ່າງ ວ່າສູ້ໆເດີ ຢູ່ຫຼັງຄາ. ໂອ້ ໂອ້ ພີ່ນ້ອງເອີຍ ຊ່າງເພິ່ນກໍທຸ່ມເທຂະໜາດ. ບ່ອນນີ້ຕັດຍາກຕິພີ່ນ້ອງເອີຍ ມັນຢືນຍາກແດ່. ໂອ້ຍ ຖືວ່າຕິ່ງຢູ່ເຮືອນ ແຕ່ວ່າຕິ່ງບໍ່ແຮງປານໃດພີ່ນ້ອງເອີຍ ຕິ່ງທຳມະດາ ບໍ່ແຮງປານໃດ. ສູ້ໆ 60 ເລີຍພີ່ນ້ອງເອີຍ. ດຽວຖ່າຍອັນເບິ່ງຊ່າງກ່ອນ ດຽວຊິເຂົ້າເບິ່ງນ້ອງເພິ່ນເຮັດແນວກິນອີກພີ່ນ້ອງເອີຍ. ອ້າວ ຈັ່ງໃດ ຄືວ່ານັ່ງ ສະບາຍດີເດີ. ໜາວ ໂອ້ ນີ້ກໍຊ່າງພີ່ນ້ອງເອີຍ ມາຊ່ວຍນ້ອງນ້ອຍນ້ອງໄມ້ອີກແລງພີ່ນ້ອງ ຊ່ວຍໆກັນ. ພຸ້ນ ຊ່າງເຈົ້າໜຶ່ງຢູ່ຫຼັງຄາພຸ້ນແຫຼະ ຕັດອັນນັ້ນ ເສົາ ເສົາໂສ້. ໂອ້ ຢ່າສັ່ນແຮງຫຼາຍເດີ. ບໍ່ແຮງກໍບໍ່ຂາດເນາະ. ອີກຈັກມື້ນີ້ຊິໄດ້ມຸງ? ມື້ອື່ນໄດ້ມຸງບໍ່? ມື້ອື່ນໄດ້ມຸງ. ມື້ອື່ນຖືວ່າມຸງໝົດມື້ແລ້ວເນາະ. ໂດຍ ມຸງນີ້ຄືຊິ ເພາະວ່າໃຫ້ເຮົາຕັດໝົດແມ່ນບໍ່? ຕັດແລ້ວ ແຕ່ວ່າເຮົາຍັງໄດ້ຕັດໂຕ ໂອ້ ແນວບ່ອນກຸບ ໂດຍ ໂດຍ ບ່ອນກຸບມັນຫັ້ນເນາະ. ເປັນກຸບ ເປັນກຸບນີ້ ເພາະວ່າມີຕົວສັ້ນຕົວຍາວນັ້ນເນາະ. ແຕ່ວ່າບ່ອນກຸບມັນນີ້ຕ້ອງໄດ້ອັນນັ້ນເນາະ. ແຕ່ວ່າຄັນແຜ່ນຍາວລວດເລີຍນີ້ ແປັບດຽວເນາະ. ຖ້າບໍ່ມີກຸບນີ້ເນາະ ຍາກແຕ່ມີກຸບນີ້ແຫຼະພີ່ນ້ອງເອີຍ. ເພາະວ່າທຸກຫຼັງຄາເຮືອນຕ້ອງຍາກເບິ່ງກຸບນີ້ ຕາມເບິ່ງເນາະ. ໃຫ້ແບບຊົງທຳມະດານີ້ກໍງ່າຍພີ່ນ້ອງເອີຍ. ໂອເຄພີ່ນ້ອງ ອັນນັ້ນອັບເດດທາງຊ່າງເພິ່ນແຫຼະ. ດຽວໄປເບິ່ງນ້ອງນ້ອຍກັບນ້ອງໄມ້ເພິ່ນເຮັດແນວກິນກ່ອນເດີ. ດຽວເຂົ້າເບິ່ງນ້ອງເພິ່ນກ່ອນ. ໂດຍ ໂດຍ. ໄອ້ໂກ້ ໄປເບິ່ງບໍ່? ນ້ອງນ້ອຍເພິ່ນເຮັດກິນ ໄປເບິ່ງບໍ່? ຢູ່ຫັ້ນກ່ອນບໍ່? ໂດຍ ໂດຍ ໂອເຄ. ດຽວຂ້ອຍເຂົ້າເບິ່ງກ່ອນວ່າເພິ່ນເຮັດຫຍັງ. ໄປພີ່ນ້ອງ ໄປເບິ່ງນ້ອງໄມ້ກັບນ້ອງນ້ອຍເຮັດອາຫານໃຫ້ຊ່າງກ່ອນພີ່ນ້ອງ ວ່າຮອດໃສແລ້ວເດ້. ໂດຍ ສະບາຍດີເດີແມ່. ໂດຍ ນີ້ ຢູ່ໃນພີ່ນ້ອງເອີຍ ເຮັດຫຍັງເດ້ນໍ? ສະບາຍດີເດີນ້ອງນ້ອຍ. ໂອເຄ ໂອ້ຍ ເຮັດອັນນັ້ນພີ່ນ້ອງ ເຮັດຫຍັງກິນນີ້? ຂົ້ວຊີ້ນໝູ ຂົ້ວຊີ້ນໝູ ໂອ້ ເປັນຕາແຊບຢູ່ເດ້ພີ່ນ້ອງເອີຍ ຫອມໆ ຄຸຍໆ ພີ່ນ້ອງ ແຕ່ວ່າເບິ່ງຄືແບບ ແຕ່ວ່າຢູ່ໃກ້ນີ້ຫອມເດ້ພີ່ນ້ອງ ເບິ່ງຄືແບບທຳມະດາພີ່ນ້ອງ ແຕ່ວ່າຢູ່ນອກກ້ອງນີ້ຫອມຄຸຍໆ ພີ່ນ້ອງເອີຍ. ສະບາຍດີເດີນ້ອງໃໝ່ ສະບາຍດີ. ນ້ອງນ້ອຍ ຂົ້ວຊີ້ນໝູພີ່ນ້ອງເອີຍ. ມື້ນີ້ທັນຢູ່ບໍ່? ຄືຊິທັນຢູ່ເນາະ ຊ່າງເນາະ ເພາະວ່າມັນ ອັນນັ້ນ ເວລາກໍຍັງຫຼາຍຢູ່ເນາະ. ອັນນັ້ນໃຜຊື້ມາໃຫ້? ບ່າວໂກ ອ້າຍບ່າວໂກບໍ? ໂດຍ ໂອ້ ຊື້ຫຍັງມາແດ່ມື້ນີ້? ຊື້ໝູ ຊື້ຊີ້ນໝູ ປາທູ ໂອ້ ໂດຍ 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 ຊື້ຊີ້ນໝູພີ່ນ້ອງເອີຍ ທາງອ້າຍເພິ່ນ ອ້າຍບ່າວໂກຊື້ຊີ້ນໝູກັບປາທູພີ່ນ້ອງ. ຈັກໂລເພິ່ນຊື້ມາ? ປາທູ 2 ໂລ 2 ໂລ ໂດຍ ຊີ້ນໝູ 2 ໂລ ໂດຍ ໂດຍ ໂອ້ ຊີ້ນໝູກະ 2 ໂລພີ່ນ້ອງ ປາທູກະສອງ ກະດີໃຈ ດີໃຈນຳນ້ອງເພິ່ນພີ່ນ້ອງເອີຍ ທີ່ວ່າມີຜູ້ໃຫຍ່ທາງອ້າຍບ່າວໂກພີ່ນ້ອງ ເພິ່ນຊື້ຂອງກິນໃຫ້ກັບຊ່າງພີ່ນ້ອງ ກະດີໃຈນຳນ້ອງເພິ່ນ. ພີ່ນ້ອງ ນ້ອງນ້ອຍພີ່ນ້ອງ ເຮັດຂອງກິນ ເຮັດພີ່ນ້ອງ ໃຫ້ທັນຊ່າງ. ຈັກໂມງແລ້ວວັນນີ້ກະ ໄດ້ 3-4 ໂມງແລ້ວເນາະ. ຄືຊິທັນຢູ່ດອກ ຊ່າງເພິ່ນເລີກ 5-6 ໂມງພີ່ນ້ອງ. ຈັກໂມງຊ່າງເລີກ? 4 ໂມງ 5 ໂມງ ໂດຍ ໂດຍ 4 ໂມງ 5 ໂມງພີ່ນ້ອງ ຄືຊິທັນຢູ່ດອກພີ່ນ້ອງ. ໃຫ້ຊ່າງເພິ່ນກິນເຂົ້າສາມັກຄີພີ່ນ້ອງ. ປາທູຊິເຮັດຫຍັງນ້ອງໃໝ່? ຂົ້ວເດີພີ່ນ້ອງເດີ ຂົ້ວຊີ້ນໝູ. ຂົ້ວແລ້ວກໍຕຳໝາກຫຸ່ງເນາະ ຄືຊິແຊບພີ່ນ້ອງ. ເບິ່ງໄປນຳກັນພີ່ນ້ອງ. ຫອມຄຸຍໆ ພີ່ນ້ອງເອີຍ. ຫອມແບບນີ້ຫິວເຂົ້າເລີຍພີ່ນ້ອງ ຍາມແລງໆ ນີ້. ດີແລ້ວ ຕອນຖ້າອົບຄືຊິຄັກເນາະ. ແຕ່ວ່າຂົ້ວກໍດີຄືກັນ. ເບິ່ງທາງນ້ອງເພິ່ນຂົ້ວພີ່ນ້ອງ. ບໍ່ຊີມບໍ່? ຊີມເບິ່ງ ເບິ່ງພໍດີບໍ່? ຢ້ານເຄັມບໍ່ຈັກ. ລອງຊີມເບິ່ງ ເບິ່ງແຊບບໍ່? ບໍ່ແຊບກໍຕ້ອງແຊບມາ. ພໍດີບໍ່ນ້ອງໄມ? ຕື່ມເລີຍ ໄດ້ບໍ່ ພໍດີນະ. ຫອມຄຸຍໆ ພີ່ນ້ອງເອີຍ ທາງນ້ອງເພິ່ນເຮັດອາຫານ ຂົ້ວຊີ້ນໝູ. ມື້ນີ້ຄືຊິທັນເນາະ ຊ່າງເນາະ. ໂດຍ. ດຽວໄປເບິ່ງ EP ອີກພີ່ນ້ອງເອີຍ ຕອນທີ່ວ່າຊ່າງກິນເຂົ້າ ດຽວຊິໄດ້ຖ່າຍລົງ. ໂອເຄເນາະ. ນ້ອງເພິ່ນເຮັດແນວກິນແນວຢາກພີ່ນ້ອງເອີຍ. ກະດຽວຊິໄດ້ຖ່າຍຕອນກິນເຂົ້າອີກເດີພີ່ນ້ອງ ເພາະວ່າມັນກະຊິໄດ້ຍາວ. ດຽວນ້ອງເພິ່ນກະຊິຕົ້ມປາທູຫຍັງອີກ. ດຽວໃຫ້ທາງອັນນີ້ເພິ່ນ ເພາະວ່າຄລິບບ່າວຊາຍກະໄດ້ຍາວແລ້ວພີ່ນ້ອງເອີຍ. ໂທລະສັບບ່າວຊາຍກະເກັບຄວາມຈຳໄດ້ບໍ່ຫຼາຍພີ່ນ້ອງ. ໂອເຄ ແມ່ນຈັ່ງຊັ້ນເດີ ເຮັດແນວກິນຖ້າຊ່າງ. ໂດຍ ຂອບໃຈຫຼາຍໆ. ໂອເຄ ໄປກ່ອນເດີ. ໄປພີ່ນ້ອງ ບ່າວຊາຍກະຖືວ່າຄລິບຍາວພີ່ນ້ອງ ທາງນ້ອງໆເພິ່ນກະເຮັດແນວຢູ່ແນວກິນໃຫ້ຊ່າງພີ່ນ້ອງ ແຕ່ວ່າຊ່າງເພິ່ນຍັງບໍ່ທັນໄດ້ເລີກພີ່ນ້ອງເອີຍ. ນ້ອງເພິ່ນກະເຮັດແນວກິນພີ່ນ້ອງ ຖືວ່າໄວເຕີບພີ່ນ້ອງ. ມື້ນີ້ກະຄືຊິໄດ້ທັນຊ່າງ ດຽວຊິໄດ້ອັບເດດຕອນທີ່ວ່າຊ່າງເພິ່ນກິນອີກພີ່ນ້ອງ. ບາງທີກະອ້າຍບ່າວໂກອັບເດດ ຫຼືວ່າທາງບ່າວມິກຫຍັງແຫຼະພີ່ນ້ອງ ແຕ່ບ່າວມິກຍັງບໍ່ທັນມາພີ່ນ້ອງ ຫຼືວ່າທາງບ່າວຊາຍແດ່ຈະອັບເດດບາງທີພີ່ນ້ອງເດີ. ໂອ້ ໂອເຄພີ່ນ້ອງ ຄລິບນີ້ບ່າວຊາຍກະຊິໄດ້ອັນນັ້ນເດີພີ່ນ້ອງ ຂໍຕົວລາໄປກ່ອນພີ່ນ້ອງ. ກະຈັ່ງໃດກະຂໍອວຍພອນໃຫ້ພໍ່ແມ່ພີ່ນ້ອງ FC ໝົດສູ່ຄູ່ສູ່ຄົນ ບໍ່ວ່າຈະເປັນພາຍໃນ ຫຼືຕ່າງປະເທດ ກະໃຫ້ມີແຕ່ຄວາມສຸກຄວາມຈະເລີນເດີພີ່ນ້ອງ. ປາດຖະໜາສິ່ງໃດກະຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ລົມປາດຖະໜາ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີພີ່ນ້ອງ. ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຍິ່ງໆ ຂຶ້ນໄປເດີ ພໍ່ໆ ແມ່ໆ FC ໝົດສູ່ທຸກຄົນພີ່ນ້ອງ. ພີ່ນ້ອງ ມີແຕ່ວ່າພໍ້ກັນຄລິບໜ້າພີ່ນ້ອງ. ຄລິບນີ້ບ່າວຊາຍກະຊິໄດ້ຂໍຕົວລາໄປກ່ອນພີ່ນ້ອງ. ຊິໄດ້ຂໍກ່າວຄຳວ່າເດີພີ່ນ້ອງ ສະບາຍດີພີ່ນ້ອງ ບາຍບາຍ.